ບາຍດີເດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ສາວສາລະວັນຊິມາແກງໜໍ່ໄມ້ຂອງມັກ ນັ້ນຄືແກງໜໍ່ໄມ້. ອັນນີ້ໜໍ່ໄມ້ເຮົາຕົ້ມໄວ້ແຕ່ມື້ຄືນເນາະ ແຕ່ມື້ວານ. ແລ້ວກະມີເຫັດອໍລິຈິ ຍັງເຫຼືອອີກກ່ອງໜຶ່ງ ເຮົາຊິແກງໃສ່ພ້ອມ. ໝູສາມຊັ້ນເນາະ ໃສ່ໜ້ອຍໜຶ່ງພໍ ພໍນ້ຳມັນນົວ. ແລ້ວກະເຫັດຫູໜູເນາະ ເຮົາຕຽມ. ອັນນີ້ກະນ້ຳຍານາງເນາະ ເຮົາປັ່ນໄວ້ແຕ່ມື້ຄືນນີ້. ນ້ຳຍານາງແບບຂຸ້ນໆ ຂຽວໆ ກະແກງໜໍ່ໄມ້ແຊບ. ສ່ວນອັນນີ້ຊິເປັນເຂົ້າເບືອ ດຽວເຮົາຊິຕຳໃສ່ບັກພິກເນາະ. ອັນນີ້ຜັກຂະແຍງຂອງເຮົາ ແລ້ວກະຫອມແດງເນາະ ດຽວຊິຕຳໃສ່ບັກພິກ ຕຽມພ້ອມ ດຽວເຮົາຊິມາແກງກັນ. ກ່ອນອື່ນເຮົາກໍມາຕຳບັກພິກກ່ອນເນາະ ໃສ່ພິກແຫ້ງລົງໄປ ຕາມດ້ວຍຫອມແດງທີ່ເຮົາປອກເປືອກຮຽບຮ້ອຍ ລ້າງແລ້ວ ໃສ່ເຂົ້າເບືອ ໃສ່ເຂົ້າເບືອແລ້ວເຮົາກໍຊິຕຳເນາະ ບາດນີ້ ແກງໃສ່ພິກແຫ້ງ ເພາະພິກກະຫຼຽງເຮົາບໍ່ມີເນາະ ໃສ່ພິກແຫ້ງກໍໄດ້. ກໍແຊບເໝືອນກັນ. ເຮົາຕຳໝາກພິກ ອັນເຂົ້າເບືອແຫຼກແລ້ວເນາະ ເຮົາກໍຊິມາຫັ່ນໝູສັບກ່ອນ ເອີຍ ບໍ່ແມ່ນໝູສັບ ໝູສາມຊັ້ນ ເວົ້າກໍບໍ່ຖືກ. ເຮົາຊິມາຫັ່ນເປັນຕອນໆເນາະ ຕອນນ້ອຍຕອນໃຫຍ່ແລ້ວແຕ່ມັກ. ເຮົາບໍ່ໄດ້ໃສ່ຫຼາຍ ເຮົາບໍ່ໄດ້ເນັ້ນກິນໝູເນາະ ເຮົາເນັ້ນກິນໜໍ່ໄມ້ ເຮົາເນັ້ນແບບ ອັນ ເອົານ້ຳນົວມັນຊື່ໆ ແບບໃສ່ໝູມັນຊິນົວໆເນາະ. ເວລາຈ້ຳນ້ຳແກງໜໍ່ໄມ້ແຊບ. ຖ້າຜູ້ໃດບໍ່ມັກກໍບໍ່ຕ້ອງໃສ່ກໍໄດ້ເນາະ ແລ້ວຕາມໃຈເລີຍ. ແຕ່ເຮົາມັກ ແມ່ຊິໄປຂົ້ວໝູມັນສຸກກ່ອນ ແລ້ວຄ່ອຍເອົາໜໍ່ໄມ້ລົງ ໃສ່ໄດ້ເລີຍ. ທຳການຂົ້ວ ເປີດແກັສຂົ້ວໄປຈັກໜ່ອຍ ໃສ່ກະທຽມຫົວໜຶ່ງເນາະ ເພື່ອດັບຄາວ ເພາະວ່າເຮົາແກງໜໍ່ໄມ້ຫ້າມໃສ່ ເອີ້ນຫຍັງ ຫ້າມໃສ່ຫົວຈັງໄຄ ຫຼືວ່າໃບມະກູດເນາະ ເພາະວ່າມັນຊິບໍ່ແຊບ ແລ້ວແຕ່ມັກເນາະ. ໃສ່ກິນ ເຮົາແກງໜໍ່ໄມ້ໃສ່ຕະໄຄມັນບໍ່ແຊບ ມັນຈືດ. ບໍ່ຕ້ອງຫ່ວງເນາະ ດຽວອັນນ້ຳມັນໝູອອກຈາກອັນໝູສາມຊັ້ນເອງເນາະ ແລ້ວກໍຂົ້ວໄປເລື້ອຍໆ ມັນກໍອອກມາ. ໝູຂອງເຮົາກໍສຸກແລ້ວເນາະ ເຮົາຊິເອົານ້ຳເຂົ້າເບືອລົງ ເອີຍ ບໍ່ແມ່ນນ້ຳເຂົ້າເບືອ ນ້ຳຢານາງ. ຈັກເປັນຫຍັງມື້ນີ້ເວົ້າຖືກເວົ້າຜິດຢູ່. ນ້ຳຢານາງລົງກ່ອນເນາະ ນີ້ ນ້ຳຢານາງຂຽວໆ ຕາມດ້ວຍໜໍ່ໄມ້ທີ່ເຮົາຕົ້ມໄວ້ ໃສ່ລົງໄປເລີຍ. ເຕັມໝໍ້ແນ່ນອນມື້ນີ້. ໃສ່ໜໍ່ໄມ້ລົງໄປແລ້ວເນາະ ເຮົາກໍຕາມດ້ວຍເຫັດ ອັນນີ້ເຫັດຫູໜູເນາະ ໃສ່ໄດ້ເລີຍ ເພາະວ່າມັນບໍ່ໄດ້ເປື່ອຍນະ ໃສ່ພ້ອມກັນກັບໜໍ່ໄມ້ໄດ້ເລີຍ. ປາດ ໃສ່ເຫັດລົງໄປກໍເຕັມໝໍ້ ເຫຼືອເຫັດອໍລິຈິອີກ ໃສ່ລົງໄປ. ດຽວເຮົາ ໂຕໃດໃຫຍ່ໆ ເຮົາກໍຈີກເນາະ ຈີກເຄິ່ງຈັ່ງຊີ້. ໂຕໃດນ້ອຍໆ ເຮົາກໍບໍ່ຈີກ ເຮົາໃສ່ ອຶບ ໃສ່ໄປເລີຍ. ສ່ວນເຂົ້າເບືອກັບອັນພິກແກງເຮົາໃສ່ທີຫຼັງກໍໄດ້ເນາະ ເພາະວ່າໃຫ້ນ້ຳຢານາງມັນຫົດກ່ອນ ມັນຈະໄດ້ບໍ່ຕ້ອງຄົນບ່ອຍ ອັນນ້ຳເຂົ້າເບືອຕິດກົ້ນໝໍ້ເນາະ. ຖ້າເຮົາໃສ່ພ້ອມກັນແລ້ວ ເຂົ້າເບືອມັນມັກຕິດກົ້ນໝໍ້ ແລ້ວເຮົາບໍ່ຢາກຄົນຫຼາຍ ເຮົາເມື່ອຍ ໃຊ້ແຮງໄດ໋ ເຫັນຄົນກົ້ນໝໍ້ນີ້. ຖ້າຄົນບໍ່ໄດ້ກໍແບບຕິດກົ້ນໝໍ້ ໃສ່ທີຫຼັງກໍໄດ້. ສ່ວນທີ່ເຫຼືອມັນໜ້ອຍເນາະ ໃສ່ເປັນອັນນີ້. ເຮົາລ້າງມາແລ້ວເດີ ບໍ່ໄດ້ບໍ່ລ້າງ. ປາດ ແກງໜໍ່ໄມ້ ແກງເຫັດລົ້ນໝໍ້ເລີຍ. ນີ້ເຮົາໃສ່ນ້ຳມັນພົດແລ້ວ ເຮົາກໍຊິປຸງ ແລ້ວກໍເອົາລົງອັນເຂົ້າເບືອເນາະ. ປາດ ລົ້ນໝໍ້. ດຽວເຫັດອໍລິຈິມັນກໍຫຍຸບລົງເນາະ ແຕ່ວ່າເຫັດຫູໜູນີ້ມັນບໍ່ຫຍຸບເດີ ໃສ່ສ່ຳໃດກໍສ່ຳນັ້ນ. ດຽວປິດຝາໄວ້ກ່ອນເນາະ ລໍມັນພົດກ່ອນ ຈັ່ງມາປຸງ ແລ້ວກໍມາໃສ່ເຂົ້າເບືອ. ລະຫວ່າງລໍເຮົາກໍຊິມາລ້າງອັນຜັກຂະແຍງຖ້າເນາະ ລະຫວ່າງລໍນ້ຳພົດ. ມື້ນີ້ກໍແດດແດດ ເມື່ອວານນີ້ຕົກ ຝົນກໍຕົກໜ້ອຍດຽວ ມືດຢູ່ ມືດ ຟ້າຮ້ອງ ມືດກໍຕົກ. ເຮົາໃສ່ຖ້ວຍໄວ້ ຕຽມເພື່ອເວລາແກງສຸກ ແລ້ວກໍໃສ່ຜັກຂະແຍງຂັ້ນຕອນສຸດທ້າຍເນາະ. ເຮົາຊິຕັດເປັນຕ່ອນໆ. ຜັກຂະແຍງນີ້ຊື້ໄວ້ຕັ້ງແຕ່ວັນອາທິດ ກໍເລີຍແບບເປື່ອຍແດ່ຈັກໜ້ອຍເນາະ ແຕ່ກໍບໍ່ເປັນຫຍັງ ໃຊ້ໄດ້. ນີ້ ຕຽມພ້ອມຮຽບຮ້ອຍ. ແທ້ໆ ໝໍ້ເຮົາເລີ່ມພົດແລ້ວເນາະ ເຮົາຊິມາປຸງບັດນີ້. ດັບແລ້ວໃສ່ເກືອເນາະ ໃສ່ເກືອລົງໄປ. ໃສ່ເກືອແລ້ວຕາມດ້ວຍຜົງຊູລົດ ໃສ່ສາມຊ້ອນ. ໂອ້ ແກງໜໍ່ໄມ້ໝໍ້ໃຫຍ່ ປຸງຫຼາຍແດ່ຈັກໜ້ອຍ ລົງໄປ. ອັນສຸດທ້າຍເນາະ ໃສ່ນ້ຳປາແດກລົງໄປ ໜຶ່ງ ສອງ ສາມຊ້ອນພໍ. ດຽວເຮົາຊິເອົານ້ຳເຂົ້າເບືອລົງເນາະບັດນີ້ ເອົາເຂົ້າເບືອທີ່ເຮົາຕຳ ເພາະວ່າມັນພົດແລ້ວ. ແລ້ວກໍຄົນມັນເຂົ້າກັນເນາະ ກັບແກງໜໍ່ໄມ້ຂອງເຮົາ. ໃສ່ຕອນມັນຮ້ອນນີ້ມັນຊິໄດ້ແບບສຸກໄວເນາະ ຖ້າໃສ່ຕອນບໍ່ຮ້ອນ ໂອ້ ຄົນຢູ່ຫັ້ນບໍ່ເຊົາ ບໍ່ຄົນກໍຕິດກົ້ນໝໍ້. ນີ້ ແກງໜໍ່ໄມ້ເຮົາກໍແລ້ວແລ້ວ ສ່ຳນີ້ແຫຼະ ດຽວລໍໃສ່ແຕ່ຜັກຂະແຍງ ສຸດທ້າຍກໍລໍຍານາງສຸກແລ້ວກໍແລ້ວເນາະ. ລືມເນາະ ເຮົາໃສ່ນ້ຳຕານໜ້ອຍໜຶ່ງເນາະ ເພາະວ່າມັນແກ້ຮ້ອນໃນໄດ້ ແຕ່ວ່າຢ່າໃສ່ຫຼາຍເດີ ໃສ່ຫຼາຍມັນຊິຫວານ ມັນບໍ່ແຊບ ໃສ່ນິດດຽວພໍ. ຕອນນີ້ເລີ່ມພົດແຮງແລ້ວ ຫອມ ຕອນນີ້ຫອມແຮງ ຂະໜາດບໍ່ທັນໃສ່ຍານາງ ຫອມ ພົດບົວະໆໆເລີຍ. ເປີດໄຟແຮງ ມັນຮ້ອນ. ໂອ້ຍ ລົດແກັສລົງກໍຈັກໜ້ອຍ ຮ້ອນແຮງ. ດຽວຊິມເບິ່ງກ່ອນເນາະ ເພາະວ່າປຸງແລ້ວ. ດຽວຊິມເບິ່ງກ່ອນ. ຖ້ານ້ຳຍານາງຈືດແລ້ວກໍໃສ່ຜັກຂະແຍງກໍແລ້ວເນາະ ແກງໜໍ່ໄມ້ເຮົາ ງ່າຍໆ. ແຊບຢູ່ເດີ ໃສ່ເກືອຈັກໜ້ອຍເນາະ ມັນອອກນົວ ນົວໂດດ ໃສ່ເກືອຕັດນົວໜ້ອຍໜຶ່ງ ໃສ່ນິດດຽວພໍ ມັນຈະໄດ້ກົມກ່ອມເນາະ. ຈັ່ງຊີ້ແຫຼະ ເຮັດກັບເຂົ້າ ປຸງໄປນຳ ຊິມໄປນຳ ກວ່າຊິເຮັດແລ້ວອີ່ມ. ກິນເຂົ້າໜ້ອຍ ແຕ່ວ່າອ້ວນເອົາ ອ້ວນເອົາ ເພາະວ່າຫຍັງ ກໍຊິມອີ່ມຕອນເຮັດນີ້ແຫຼະ ຕອນຊິມນີ້ແຫຼະ ຊິມໄປຊິມມາອີ່ມ. ກໍເລີຍອ້ວນກວ່າໝູ່. ຄົນເຮັດກັບເຂົ້າເທົ່ານັ້ນຈະເຂົ້າໃຈເນາະ. ຕອນນີ້ຟົດແລ້ວ ຊິມອີກຮອບໜຶ່ງເນາະ. ດຽວປິດຝາໄວ້ອີກສັກພັກ ແລ້ວກໍໃສ່ຜັກຂະແຍງກໍແລ້ວ. ແຊບ. ປິດຝາໄວ້ກ່ອນ ລໍມັນຟົດຄັກໆ ແລ້ວໃສ່ຜັກຂະແຍງແລ້ວກໍແລ້ວ ແຊບແລ້ວ. ຕອນນີ້ກໍຟົດແຮງຂະໜາດ ມັນສຸກແລ້ວເນາະ ແກງໜໍ່ໄມ້ເຮົາ. ເຮົາໃສ່ຜັກຂະແຍງລົງເດີບັດນີ້ ຕອນສຸດທ້າຍ ໃສ່ຜັກຂະແຍງລົງເລີຍຈ້າ. ຖ້າມີຜັກຂະແຍງນານີ້ແຮງຊິແຊບ ແຮງຊິຫອມ ແຕ່ນີ້ເປັນຜັກຂະແຍງອັນບ້ານ ຜັກຂະແຍງສ້າງບ້ານເຮົາເອີ້ນ. ໃສ່ລົງໄປ ແລ້ວລຽບຮ້ອຍເນາະ ແກງໜໍ່ໄມ້ເຮົາ ແຊບ ຫອມຂະໜາດ. ບໍ່ມີຜັກຄະເນາະ ຊຸດນີ້ ໝາກອຶກໍບໍ່ໄດ້ໃສ່ເນາະ ໃສ່ແຕ່ເຫັດກັບອັນໜໍ່ໄມ້. ໂອ້ ແຄ່ນີ້ກໍເຕັມໝໍ້ແລ້ວ ຈະໄປໃສ່ໝາກອຶ ໃສ່ຢ່າງອື່ນນັ້ນນະ ກິນບໍ່ເບິດແນ່ນອນ. ອັນນີ້ເຮົາກໍຊິຕັກໃສ່ຖົງໄວ້ ຍາມຢາກຍາມໃດກໍອຸ່ນກິນເນາະ ເຮົາກິນບໍ່ໄດ້ເບິດດອກ ເພາະວ່າສອງຄົນກິນ ແກງໜໍ່ໄມ້ເຕັມໝໍ້. ແລ້ວລຽບຮ້ອຍ ດຽວປິດແກັສແລ້ວນະ ຈຶບ ນີ້ ຫອມຂະໜາດ. ມາເດີທຸກຄົນ ມາກິນເຂົ້າເຊົ້ານຳກັນແຊບໆ. ແກງໜໍ່ໄມ້ນີ້ ທີ່ຈິງແກງຕອນເພນນະແຊບ ແຕ່ເຮົາບໍ່ມີເວລາເນາະ ກິນ ເຮັດແຕ່ເຊົ້າ ແລ້ວກໍກິນຮອດເພນຮອດແລງພຸ້ນແຫຼະ. ຫອມ ຫອມແຮງ. ມາເດີ ກິນເຂົ້າເຊົ້າ ນີ້ ເບິ່ງໃກ້ໆ ຫອມແຮງ. ຄລິບນີ້ອຳລາພາຈາກພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ. ຫອມໆ.